ະຊາດເນາະ. ຄັກບໍ່ຊຸມເຈົ້າ? ໂອ້ ຄັກ ນຶກວ່າຢູ່ແຊນແຟນ. ນາຄັນທົ່ງມານີ້ຈັກກິໂລເມື່ອກີ້? ໂອ້ ປະມານ 3-4 ກິໂລນີ້ນະ. 4 ກິໂລເນາະ. ອັນນີ້ນາຄາຍເນາະ. ນາຄາຍ ນາຄາຍ ນາຄາຍ. ແລ້ວບ່ອນພວກເຈົ້າໄປວັດເມື່ອກີ້ນີ້ແມ່ນວັດດັງເດ້ ວັດອັນນ່າ ເຂົາຮ້ອງວັດອັນນ່າ ອັນນັ້ນນະ. ບໍ່ ບໍ່ ອັນນ່າ ເບິ່ງໄປທາງເຂົາເຈົ້າ ມັນເປັນວັດຫຍັງພຸ້ນລະ ເຫັນບໍ່ ເຂົາປູທາງຍ່າງເຂົ້າມານະ. ເຂົາໄປບ່ອນໃດນີ້ນະ? ໄປຕູບກັນ. ອັນນີ້ ບ້ານ ເຮົາມາຈອດຢູ່ນີ້ເນາະ ມາຮ້ານອາຫານ ແລະ ຮ້ານຄ້າເນາະ ຕາດຫ້ວຍຊາຍຂາວ. ຈອດຢູ່ໃນນີ້ ນີ້ກະ ອັນນີ້ເປັນພະລານຫີນເດີ ທີ່ເຮົາຈອດຢູ່ນີ້ເນາະ ເປັນພະລານຫີນ ທີ່ວ່າເພິ່ນເຮັດຕາມທຳມະຊາດເລີຍ. ຄັນລະ 50 ພັນ. ແລ້ວກໍເພິ່ນເຮັດເປັນຕູບ ແຕ່ລະຕູບເນາະ ທີ່ວ່າຕູບນີ້ເຮົານັ່ງກິນ ຂ້າມໄປຟາກໜຶ່ງຫັ້ນ ຟາກທາງຫ້ວຍເບື້ອງນັ້ນເນາະ ແມ່ນຫ້ວຍບໍ່ ແມ່ນນ້ຳຕົກບໍ່ ບໍ່ຈັກລະເນາະ. ຫ້ວຍເບື້ອງນັ້ນກໍເປັນຕູບຄືກັນ ເປັນພະລານຫີນທີ່ງາມ ງົດງາມເນາະ. ເດ້ ທຳມະຊາດ ໂອ້ ເນາະ ຂຽວງາມ ປ່າໄມ້ ລຳທານເນາະ ຄົບເບິດເນາະ. ບັນຍາກາດໃນຮ້ານອາຫານ ເພິ່ນກໍມີເປີດເພງເນາະ. ອັນນີ້ມັນເປັນຕາດນ້ອຍ ຄັນຊິເວົ້ານີ້ ບໍ່ແມ່ນຫ້ວຍ ແຕ່ເປັນຕາດນ້ອຍເນາະ. ເອົາ ຊິພາຍ່າງລົງໄປເບິ່ງຕາດນີ້ກ່ອນເດີ. ໂອ້ ຍາມທີ່ວ່າຝົນຕົກເນາະ ນ້ຳນອງນີ້ກໍຄືຊິງາມນີ້ ຕາດນີ້. ນີ້ເດ້ ທາງເທິງນີ້ເພິ່ນເຮັດເປັນຂົວເນາະ ເຮັດເປັນຂົວຂ້າມຕາດ ງາມຫຼາຍ ຂົວໄມ້ຕາມທຳມະຊາດເລີຍເພິ່ນເຮັດ. ຍ່າງຂຶ້ນມາກ່ອນທາງເທິງນີ້ ເດ້ ບັນຍາກາດທາງເທິງນີ້ງາມ ແລ້ວກະເພິ່ນກະເຮັດເປັນຊັ້ນເປັນຊັ້ນລົງມາເນາະ ແຕ່ລະຕາດ. ສວຍສົດງົດງາມຫຼາຍເດີພີ່ນ້ອງ. ຖ້າຜູ້ໃດຢາກມາທ່ຽວມາຊົມເນາະ ຄັນຖ້າມາແຖວບ້ານເກີດນີ້ ກໍຕ້ອງແຍກຂົວເຂົ້າມາ ແລ້ວຊິອັບເດດໃໝ່ວ່າທາງເຂົ້າມາຕາດຫ້ວຍຊາຍຂາວນີ້ມາແນວໃດ. ຕອນນີ້ນີ້ພວກເຮົາຊິມາກິນເຂົ້າກ່ອນ ກິນເຂົ້າທ່ຽງ. ບໍລິເວນນີ້ສວຍສົດງົດງາມເນາະ. ໄດ້ມາສະຖານທີ່ແນວນີ້ ເຮົາກະເພິ່ງພໍໃຈໃນທຳມະຊາດຂອງບ້ານເຮົາ. ເດ້ ພວກເພິ່ນກໍມາຊຸມເຂົ້າກັນຢູ່ນີ້ເນາະ. ພວກເພິ່ນນີ້ກໍຄືຈະແມ່ນຄົນມາແຕ່ບ້ານອື່ນເມືອງອື່ນເນາະ ເພິ່ນມາກິນເຂົ້າຢູ່ສາລານີ້. ສະບາຍດີ ສະບາຍດີ. ພາກັນມາແຕ່ໃສນໍ? ຂໍໂທດ ມາແຕ່ໃສເນາະ? ຖ້ຳງອຍບໍ? ອໍ ຖ້ຳງອຍຢູ່ແຖວໃດບໍ່ຮູ້ເດ້ນີ້ ບໍ່ ໂອ້ ແຖວສະໜາມມ້າເນາະ ເພິ່ນມາແຕ່ຖ້ຳງອຍ. ເພິ່ນກໍມາເປັນກຸ່ມ ບ່າວສາວເພິ່ນເນາະ ສາວລູກຕິດແດ່ ສາວລູກຕິດກໍມີ. ເດ້ ລູກເພິ່ນ ໂອ້ຍ ເຈົ້າຊູ້ເນາະ. ຊື່ຫຍັງ ພະເອກນ້ອຍ ຊື່ຫຍັງເນາະ? ຮະ? ໂອ້ ເຈົ້າຊູ້ເດີ ໃຫຍ່ມາເນາະ. ແມ່ຕຽມເງິນໄວ້ຫຼາຍໆເດີ. ບໍ່ ຊິໄດ້ຈ່າຍຄ່າປັບໃໝນີ້ລະ. ບໍ່ ຫຍອກຊື່ໆເດີ. ໂອເຄ ຫຼິ້ນກັນມ່ວນໆເດີ ຂອບໃຈຫຼາຍໆ. ບັນຍາກາດຕໍ່ໄປເນາະ ເຮົາກໍຂຶ້ນມາພີ້ ແຮ່ງຄ່ອຍ ເຮົາຊິເຫັນ ຕັ້ງແຕ່ເທິງລົງລຸ່ມເນາະ ເຮົາກໍຊິເຫັນສວຍສົດງົດງາມ. ນ້ຳນີ້ກໍໃສເດ້ ໃສ ແລ້ວກໍຊິເຢັນ ລົງຫຼິ້ນໄດ້. ເດ້ ພວກເຮົາເອົາຕູບໂຕນີ້ເນາະ ໄດ້ຕູບລະ ມາກິນເຂົ້າທ່ຽງຢູ່ນີ້. ນີ້ເດ້ ມີຕາມບໍ່? ໂຈະໄວ້ກ່ອນເນາະ ເດີ ບັນຍາກາດ ຕອນນີ້ກຳລັງຊິກິນເຂົ້າທ່ຽງຢູ່ເນາະ. ນີ້ແຕ່ລະຕູບນີ້ເລີ່ມມີຄົນມາແລ້ວເນາະ. ເດ້ ພວກເຮົານະ ບັດນີ້ລົດຂຶ້ນມາທາງເທິງຕາດພີ້ເດີ. ເດ້ ເຂົາພາກັນເອົາລົດຂຶ້ນມາເນາະ. ລົດເຮົາກະໂຟວິນເດ້ເນາະ ກະແລ້ວຂຶ້ນມາໄດ້ ແຕ່ວ່າບໍ່ໂຟວິນກະໄດ້ຢູ່ດອກ ທູວິວດຣາຍກະໄດ້. ແຕ່ວ່າມັນຈະອາດຈະຕ້ອງແມ່ນລົດສູງແດ່ໜ້ອຍໜຶ່ງເນາະ. ເດ້ ພຸ້ນເນາະ ທຳມະຊາດງາມຫຼາຍ ງາມຫຼາຍ. ແຕ່ລະຕູບກໍເລີ່ມມີຄົນເຂົ້າມາລະ ທະຍອຍເຂົ້າມາລະ. ເດີ ນີ້ກັບເຂົ້າເນາະ ຢູ່ທາງເທິງ. ບໍລິເວນນັ້ນຈະຕູບເນາະ. ໄດ້ເຂົ້າເດີ ຊຸບໝາກໄມ້ ແຈ່ວແມງແຄງ ແກງໜໍ່ໄມ້ ຕົ້ມໄກ່. ວ່າໄດ້ນັ້ນດ້ວຍ ແຊບບໍ່? ໂອ້ ກິນເຂົ້າປ່າເດີ ແຊບເດີ ເຫັນບໍ່? ແຈ່ວແມງແຄງບໍ່? ແຈ່ວແມງແຄງ. ໂອ້ ໂດດ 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 1 ກິໂລ. ເອົາ ແຈ່ວເດືອນເຮົາກັບປັນກັນ ມີແຕ່ເຄື່ອງກິນແຊບໆເນາະ. ເດ້ ຫຼັງຈາກອັນນີ້ລະເດີ ເບິ່ງກັນ ຈັກແຊບບໍ່ແຊບເນາະ. ເບິດສ່ວນແນວ ອັນນີ້ກໍບັກລີ້ນໄມ້ເດີເນາະ ແຊບໄມ້ ມາກ່ອນຄັບ ຢ່າໃຫ້ແກງຍົກໃຫ້ເລີຍ. ຫຼືໄມ່ຄວນຈະຢູ່ ຫຼືໄມ່ຄວນຈະຮັກ ລ້ຳຄ່າພຽງລຳບາກ ຈະຈິງແຄ່ໄຫນ. ນາຍອອດວ່າ ພໍແລ້ວ ພໍແລ້ວ ໝໍຫ້າມ. ອີ່ມແລ້ວ ດຽວນີ້ອີ່ມແລ້ວ ເຂົ້າກ່ອນໝູ່ແລ້ວອອກສຸດທ້າຍໝູ່. ໝໍຫ້າມ ໝໍຫ້າມ ຫ້າມອອກກາງລຳ. ເຂົ້າກ່ອນໝູ່ ອອກສຸດທ້າຍໝູ່ ແລ້ວດຶງຕ້ອງ. ຖືກຕ້ອງລະ ຖືກຕ້ອງລະນະ. ຖ້າມັນບໍ່ບອກ ໃສ່ທຳຕາຍລະ. ບັນຍາກາດເນາະ ໄປດີກວ່າແມ່ນີ້ນະ. ໄປຮອບໆໃຫ້ເບິ່ງອີກເນາະ ເທື່ອໜຶ່ງເນາະ. ລູກເອີຍ ຢ່າກິນຫຼາຍເດີ. ເດ້ ເຮືອນຄົວເພິ່ນເນາະ ຢູ່ພຸ້ນ ບ່ອນທີ່ມີຄວັນໄຟພຸ້ນເນາະ. ນີ້ຄັບບັນຍາກາດເນາະ ລົງໄປນີ້ກະແມ່ນແຫຼ່ງນ້ຳເນາະ. ເດ້ ເພິ່ນລອຍນ້ຳ ເພິ່ນອາບນ້ຳຢູ່ນີ້ເດ້. ເນາະ ຜູ້ສາວ ເພິ່ນຊຸມແຊວກັນ ຖ່າຍຫຼາຍກໍບໍ່ໄດ້ ສະຫງວນລິຂະສິດຂອງເຂົາເຈົ້າເນາະ. ວ່າຍ່າງຂຶ້ນມາທາງເທິງນີ້ແຮງຊິງາມຕອນນີ້ ວິວທັດຕອນນີ້ ແມ່ຕຸ້ຍກຳລັງຍ່າງຂຶ້ນໄປ.